ໂອເຄ ສະບາຍດີເນາະ, ມື້ນີ້ຂ້ອຍຈະມາແນະນຳວິທີການຂຽນສູດຄະນິດສາດເນາະ ໃນ Word 2016 ກໍຄືປະມານນີ້ເລີຍເນາະ, ຕົວຢ່າງທີ່ຂ້ອຍຍົກອອກມານີ້ເນາະ, ສູດຕົວຢ່າງທີ່ຫຼາຍຄົນເຂົ້າໄປຂຽນສູດໃນ Word ແລ້ວກໍບໍ່ຮູ້ເຄື່ອງໝາຍຕ່າງໆທີ່ໃຊ້ໃນການຂຽນສູດຕ່າງໆຫັ້ນເນາະ. ບໍ່ຮູ້ວ່າຈະເອົາເຄື່ອງໝາຍພວກນີ້ມາແຕ່ໃສ. ທີ່ຈິງມັນມີຢູ່ໃນ Word ໝົດເລີຍເນາະ, ມັນຈະເປັນໂຄງຮ່າງຂອງສູດເລີຍ, ມີແຕ່ເຮົາເອົາໂຄງຮ່າງມັນມາ ແລ້ວກໍປ້ອນສູດໄປຕາມໂຄງຮ່າງມັນເລີຍ. ໂອເຄ ສຳລັບວິທີການນັ້ນແມ່ນເຮົາຈະໄປເບິ່ງນຳກັນເລີຍເນາະ. ໂອເຄ ກ່ອນອື່ນໝົດເລີຍກໍເຂົ້າໄປທີ່ Word ກ່ອນເນາະ. ເປີດ Word ຂຶ້ນມາ. ໂອເຄ ດຽວຂໍຂະຫຍາຍນະ. ໂອເຄ ຫຼັງຈາກນັ້ນເບິ່ງສູດເຮົາເນາະ, A ເທົ່າໄປກັບເປີດວົງເລັບ A B C D ແລ້ວກໍວົງເລັບນີ້ເນາະ. ເຮົາມາເບິ່ງໂຄງສູດເຮົາ ແລ້ວກໍເລີ່ມມາສ້າງນຳກັນເລີຍ. ກ່ອນອື່ນໝົດກໍຕ້ອງເຂົ້າໄປໃນສູດຂອງມັນເນາະ, ເຂົ້າ Insert ແລ້ວມາເຂົ້າຕົວນີ້ເນາະ, ຕົວຮູບປີເນາະ Equation ນີ້ເນາະ. ໂອເຄ ມາຮອດໜ້າຕ່າງນີ້ ສັງເກດວ່າມັນຈະມີສູດຫຼາກຫຼາຍໃນນີ້ເນາະ. ຕົວນີ້ກໍຄືເຮົາຕ້ອງໄປຕາມໂຄງມັນ ຄື A ເທົ່າ ກໍຕ້ອງໃສ່ A ເທົ່າໄປກ່ອນ A ເທົ່າ ແລ້ວມັນເປີດວົງເລັບເນາະ, ເປີດວົງເລັບ ເຮົາມາສັງເກດຕົວນີ້ ເປີດວົງເລັບ. ໂອເຄ ເປີດວົງເລັບ ເຮົາກໍເປີດວົງເລັບໃສ່ມັນເລີຍ, ເປີດວົງເລັບໃສ່ມັນເລີຍ ມີສີ່ໂຕ, ເປີດວົງເລັບ ແລ້ວກໍຄລິກໃສ່ກາງໆນີ້ເນາະ, ມັນມີສີ່ໂຕ ເຮົາກໍມາເລືອກໃຫ້ມັນມີສີ່ເນາະ, ຕົວນີ້ເນາະ ສີ່ໂຕ. ໂອເຄ ມັນກໍຈະໄດ້ໂຄງຂອງຕົວນີ້ແລ້ວເນາະ, ມັນກໍໄດ້ໂຄງຂອງຕົວນີ້ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນຄ່ອຍມາປ້ອນໃສ່ຕາມຫຼັງກໍໄດ້ເນາະ A B C D ຕົວນີ້ ມັນຈະຂຽນໂຄງໄປກ່ອນ. ໂອເຄ ຫຼັງຈາກນັ້ນຕົວນີ້ມັນຖອນ ໂຕຖອນ ແລ້ວກໍ det A ພິມເຂົ້າໄປເລີຍ det ຢ່າວາງ A ມີວົງເລັບເນາະ, ວົງເລັບ ເຮົາກໍມາເລືອກວົງເລັບຄືເກົ່າເມື່ອກີ້. ໂອເຄ ໃນທີ່ນີ້ ຕົວນີ້ຈະເປັນ A ເຮົາກໍມາໃສ່ຕາມຫຼັງເອົາ ແລ້ວກໍເທົ່າກັບ ເທົ່າກັບໂຕນີ້ເນາະ, ເຮົາຈະມາຕໍ່ໂຕນີ້ ຄືໂຕຂີດນີ້ ແລ້ວກໍມີ A B C D ຈັ່ງຊີ້. ເຮົາກໍມາສັງເກດເບິ່ງໂຕຂີດເນາະ, ມັນຈະຢູ່ແຖວນີ້ເນາະ, ເພາະມັນເລືອກໂຕຂີດກໍຄືໂຕນີ້ເນາະ. ໂອເຄ ມັນກໍຈະໄດ້ລະໂຄງຮ່າງຂອງມັນນັ້ນສີ່ໂຕ. ຫຼັງຈາກນັ້ນກໍເທົ່າ ເທົ່າ ໂອ້ ຕົວນີ້ເປັນ A B ເນາະ, ຂຽນຜິດເນາະ, A B ລົບໃຫ້ກັບ D C ເນາະ, A B ລົບໃຫ້ກັບ D C. ປັບມັນນ້ອຍ ໃຫຍ່ບໍ່? ໂອເຄ ປະມານນີ້. ໂອເຄເນາະ ກໍຈະປະມານນີ້ ຖືວ່າເຮົາໄດ້ໂຄງຂອງມັນແລ້ວ. ເຮົາຈະມາປ້ອນສູດເຂົ້າໄປ ກໍຄື A B C D A B C D ຕົວນີ້ເຂົ້າໄປເລີຍເນາະ. ແລ້ວຕົວນີ້ເປັນ A ໃຫຍ່ ຕົວນີ້ກໍພິມເຂົ້າໄປເລີຍ A B C D ຕົວນີ້ເປັນ A ໃຫຍ່ ຕົວນີ້ກໍ A B C D. ໂອເຄ ເຮົາໄດ້ແລ້ວສູດໂຕທີໜຶ່ງ. ມາເບິ່ງສູດໂຕທີສອງ, ໂຕທີສອງນີ້ຊິມີໂຕນີ້ເນາະ. ໂອເຄ ສັງເກດເບິ່ງວ່າມັນເປັນຮາກຂັ້ນສອງ ແລະ ມີກຳລັງເນາະ, ຮາກຂັ້ນສອງ ແລະ ມີກຳລັງ. ຄືເກົ່າເນາະ Insert ແລ້ວກໍມາເລືອກຕົວຮາກຂັ້ນສອງເນາະ ຕົວນີ້ເນາະ ມັນຈະມີຮາກຂັ້ນສອງທຳມະດາ, ຮາກຂັ້ນສອງມີກຳລັງ, ກຳລັງສອງ, ກຳລັງສາມ ແລ້ວຕົວນີ້ຄືກຳລັງທີ່ເຮົາຕ້ອງການເລືອກເອງ. ທີນີ້ເຮົາເບິ່ງເປັນກຳລັງ n ເນາະ ກຳລັງ n ກໍຄືເຮົາຈະເອົາຕົວນີ້ ເພາະທາງເທິງເຮົາຈະປ້ອນຕົວ n ເຂົ້າໄປເນາະ. ໂອເຄ ຕົວນີ້ເປັນໂຄງໝົດແລ້ວ ຈາກນັ້ນມາໃສ່ເທົ່າ ແລ້ວກໍມາໃສ່ອີກຕົວໜຶ່ງ ເພາະມັນມີສອງອັນເນາະ. ໂອເຄ ເຮົາມາໄດ້ມາຮອດພີ້ແລ້ວ ດຽວນີ້ກໍມາຕໍ່ຕົວນີ້. ຕົວນີ້ເຮົາຕ້ອງເບິ່ງໂດຍພາບລວມຂອງມັນ ກໍຄືມັນຈະມີວົງຄໍ ເຮົາກໍຕ້ອງເລືອກວົງຄໍມາກ່ອນເນາະ. ເຮົາກໍຕ້ອງເລືອກວົງຄໍຢູ່ໃນນີ້ ເລືອກວົງຄໍ. ໂອເຄ ຫຼັງຈາກໄດ້ວົງຄໍແລ້ວ ມາສັງເກດຕໍ່ຈາກວົງຄໍ ຈາກວົງຄໍມາມັນຈະມີຕົວໂກດນີ້ເນາະ ເຮົາຕ້ອງເອົາໂກດນີ້ມາກ່ອນ ຕ້ອງເອົາໂກດນີ້ມາເນາະ ຕ້ອງເອົາສູດຕົວນີ້ມາກ່ອນ. ໃນທີ່ນີ້ເຮົາກໍຕ້ອງລົບຕົວນີ້ອອກກ່ອນ ລົບຖິ້ມໃຫ້ມັນມີຕົວດຽວ ກໍຄືຕົວນີ້ເນາະ. ຈາກນັ້ນເຮົາກໍມາເລືອກໂກດ ຢູ່ນີ້ຈະເປັນພວກເຄື່ອງໝາຍຂອງໂກດຊິນຕັງເນາະ ເຮົາມາເລືອກໂກດ. ໂອເຄ ຫຼັງຈາກໄດ້ໂກດແລ້ວ ເຮົາຈະເບິ່ງຕົວນີ້ມັນເປັນໂຕຫານເນາະ ໂຕທີ່ຢູ່ໃນວົງເລັບນີ້ຄືໂຕຫານ ເຮົາກໍມາເລືອກເລກຫານໃສ່ໃນວົງຕົວນີ້. ກ່ອນອື່ນໝົດກໍຕ້ອງໃສ່ວົງເລັບໃຫ້ມັນກ່ອນ ປຶບ ບາດໜຶ່ງເນາະ ແລ້ວກໍມາໃສ່ເລກຫານ ເລກຫານເຮົາຢູ່ບ່ອນນີ້ ໃສ່ເລກຫານ. ໂອເຄ ມັນກໍເລີ່ມເປັນໂຄງຂອງມັນແລ້ວເນາະ ເປັນໂຄງຂອງມັນຮຽບຮ້ອຍແລ້ວ. ຫຼັງຈາກນັ້ນກໍບວກ i ຊິນຕົວນີ້ເນາະ ແລ້ວເຮົາກໍໃສ່ເຂົ້າໄປ ບວກ i ແລ້ວກໍຊິນ ແລ້ວມາເລືອກຂອງຊິນນີ້ເຂົ້າໄປ. ຄືເກົ່າເລີຍເນາະ ເຮັດຄືຕົວເມື່ອກີ້ເລີຍເນາະ ຕົວນີ້ກັບຕົວນີ້ຄືກັນເລີຍ ແລ້ວຄ່ອຍກັອບເອົາຕົວນີ້ມາໃສ່ເລີຍກໍໄດ້. Control C Control V ໂອເຄ ໄດ້ເລີຍ. ໂອເຄ ກໍຖືວ່າໄດ້ຮອດພີ້ແລ້ວເນາະ. ໂອເຄ ກໍຖືວ່າໄດ້ຕາມໂຄງເຮົາເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນກໍມາປ້ອນຕົວເລກ ປ້ອນສູດເຂົ້າໄປເລີຍເນາະ. ຮາກຂັ້ນສອງຂອງ z ກຳລັງ n ກັບຮາກຂັ້ນສອງຂອງ r ກຳລັງ n ເນາະ. ຕົວນີ້ເປັນກຳລັງ n ກໍປ້ອນ n ເຂົ້າໄປ, ຕົວນີ້ເປັນ z ກໍໃສ່ z, ຕົວນີ້ເປັນ n ກໍໃສ່ n, ຕົວນີ້ເປັນ r. ໂກດຂອງມີຫຍັງບັດນີ້? ໂກດຂອງໂຕມີຫຍັງວະ? ໂຕຟີ ໂຕຫຍັງ ໂຕໄຄຄູເລັກຊີນີ້ເນາະ ແລ້ວກໍບວກ 2 kp ເຮົາເຂົ້າໄປ ຄລິກໄປບາດໜຶ່ງ ເຂົ້າດີໄຊເນາະ ເພື່ອໃຫ້ມັນໂຊໜ້າຕ່າງຕົວນີ້ຂຶ້ນ. ໂອເຄ ໂຕເມື່ອກີ້ມັນໜ້າຈະຢູ່ແຖວນີ້ແຫຼະ ດຽວມາຊອກໂຕເນາະ ໂຕນີ້ເນາະ ໂຕຄືເລກ 4 ນີ້ ແລ້ວກໍບວກ 2 kp ບວກ 2 k ແລ້ວກໍໂຕ p. ສ່ວນຫຼາຍພວກເຄື່ອງໝາຍຂອງຄະນິດສາດມັນຈະຢູ່ປະມານແຖວນີ້ເນາະ ໂຕ p ຫານໃຫ້ກັບ n. ໂອເຄ ໂຕນີ້ມັນຄືກັນເລີຍເນາະ ດຽວຂ້ອຍຈະກັອບໂຕນີ້ມາໃສ່ເລີຍ Control C Control V. ໂອ້ຍ ເຂົ້າວົງເລັບສອງອັນ ລົບວົງເລັບອອກ Control V. ໂອເຄເນາະ ໂອເຄ ຖືວ່າເຮົາໄດ້ສູດທັງສອງນີ້ເປັນທີ່ຮຽບຮ້ອຍແລ້ວເນາະ. ໂອເຄ ກໍຈະປະມານນີ້ເນາະ ການໃສ່ສູດ ມີແຕ່ເຂົ້າ Insert ແລ້ວເຂົ້າຕົວນີ້ເນາະ ຕົວຮູບປີນີ້ເນາະ Equation ຕົວນີ້ ແລ້ວກໍມາເລືອກຮູບແບບມັນເນາະ ມັນຈະມີຫຼາກຫຼາຍຮູບແບບຕາມນີ້ເລີຍເນາະ ແລ້ວແຕ່ໂຈດຂອງແຕ່ລະຄົນເນາະ ວ່າຕ້ອງໃສ່ສູດໃດເນາະ ຄືພວກຕົວນີ້ກໍມີຢູ່ໃນນີ້ໝົດເນາະ ພວກມາດຣິກພວກຫຍັງນີ້ເນາະ ໂຄງມັນກໍຈະມີຢູ່ໃນນີ້ໝົດເລີຍ ມີແຕ່ປະຍຸກໃສ່ຕາມໜ້າວຽກຂອງແຕ່ລະຄົນເນາະ. ໂອເຄ ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນໄອທີ ແລ້ວກໍ Facebook ໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.